ໂອເຄ ສະບາຍດີເນາະ, ມື້ນີ້ຂ້ອຍຈະມາແນະນຳການຈັດອັນດັບທີເນາະ. ໃນທີ່ນີ້ກໍຄືການຈັດອັນດັບທີແບບມີເງື່ອນໄຂເນາະ. ແບບທີ່ມີເງື່ອນໄຂໃນທີ່ນີ້ ຂ້ອຍຈະແບ່ງອອກເປັນສາມແບບ ກໍຄືສາມເງື່ອນໄຂເນາະ. ເງື່ອນໄຂທີໜຶ່ງກໍຄື ຜູ້ນັ້ນຫັ້ນຕ້ອງມີຄະແນນໃຫຍ່ກວ່າ 6 ກໍຄືຕ້ອງມີຄະແນນ 7 ຫາ 10 ເນາະ. ເຮົາຈະເອົາພວກທີ່ໄດ້ຄະແນນຕັ້ງແຕ່ 7 ຈົນຫາ 10 ເນາະ, ກໍຄືແຕ່ລະວິຊາຫັ້ນຈະບໍ່ຫຼຸດ 7 ເນາະ, ຕ້ອງໄດ້ 7 ຂຶ້ນໄປຈົນຮອດ 10 ເນາະ. ເຮົາຈະເອົາພວກນັ້ນຫັ້ນໄປຈັດອັນດັບທີກ່ອນ ວ່າຜູ້ໃດໄດ້ຄະແນນຫຼາຍທີ່ສຸດກໍຈະໄດ້ອັນດັບທີໜຶ່ງ ສອງ ສາມ ຫຍັງມາຕາມລຳດັບເນາະ. ຫຼັງຈາກນັ້ນ ມາຕໍ່ຕົວທີສອງ ກໍຄືເງື່ອນໄຂທີສອງ. ເງື່ອນໄຂທີສອງຈະມາກຳນົດວ່າຕ້ອງບໍ່ຕົກ, ຕ້ອງບໍ່ຕົກໃນທີ່ນີ້ຈະເປັນຄະແນນ 5 ຂຶ້ນໄປເນາະ, 5 ຫາ 10 ອາດຈະໄດ້ 5 6 7 8 9 10 ຫຍັງປົນເປກັນໄປເນາະ. ກໍຄືມັນຫຼຸດຈາກ 7 ນີ້ເນາະ, ຫຼຸດຈາກ 7 ມັນອາດຈະມີ 5 ກັບ 6 ປົນຢູ່. ເຮົາຈະເອົາຈຸນັ້ນຫັ້ນມາເປັນຜູ້ທີ່ຈະໄປໄລ່ຄະແນນຢູ່ໃນເງື່ອນໄຂທີສອງເນາະ. ເຖິງວ່າຈະໄດ້ຄະແນນຫຼາຍກວ່າຜູ້ທີ່ຢູ່ໃນເງື່ອນໄຂໜຶ່ງກໍຕາມ, ກໍຕ້ອງມາຈັດອັນດັບທີຕໍ່ຈາກຜູ້ທີ່ຢູ່ໃນເງື່ອນໄຂໜຶ່ງຫັ້ນເນາະ. ແລ້ວໂຕທີສາມ ກໍຄືເງື່ອນໄຂທີສາມນີ້ແມ່ນຈະມາຈັດອີກເທື່ອໜຶ່ງ ກໍຄືຜູ້ທີ່ຕົກອາດຈະຕົກວິຊາໜຶ່ງ ຫຼື ສອງວິຊາກໍແລ້ວແຕ່ເນາະ, ກໍຄືຫຼຸດ 5 ລົງມາເນາະ, ກໍຄືເລີ່ມຕັ້ງແຕ່ 0 ຈົນຫາ 10 ຄືກັນເນາະ. ກໍຄືອາດຈະມີບາງວິຊາຕົກໄດ້ສອງເບາະ ສາມເບາະ ຫຍັງປະມານນີ້ເນາະ. ຜູ້ໃດຕົກປຶບ ແມ່ນເຖິງວ່າຈະໄດ້ຄະແນນສູງກໍຕາມ, ເຮົາກໍຕ້ອງມາຈັດຕາມຫຼັງເນາະ, ຈັດເປັນເງື່ອນໄຂທີສາມພີ້ເນາະ. ໂອເຄ ດຽວເຮົາຈະມາເບິ່ງຕົວຢ່າງນຳກັນເລີຍເນາະ. ໂອເຄເນາະ, ຕົວຢ່າງເນາະ ຕົວນີ້ເນາະ, ດຽວຈະໃຫ້ເບິ່ງຄວາມແຕກຕ່າງເນາະ. ສັງເກດຜູ້ທີ່ໄດ້ທີສອງກັບທີສາມນີ້ເນາະ, ສັງເກດວ່າຜູ້ທີ່ໄດ້ຄະແນນສູງຕ້ອງໄດ້ທີໜຶ່ງສະເໝີແມ່ນບໍ່? ຄືຕົວນີ້ເນາະ, 9 ຈຸດນີ້ຈະໄດ້ທີໜຶ່ງ, ບັດນີ້ 8.10 ໄດ້ທີສອງ, ບັດນີ້ 9 ຈຸດພັດໄດ້ທີສາມ. ຄືບໍ່ໄດ້ທີສອງເນາະ ຫຼືວ່າທີໜຶ່ງເລີຍ ເພາະຄະແນນຈົນສູສີກັບຜູ້ທີໜຶ່ງເລີຍ. ແຕ່ວ່າໄດ້ທີສາມ ເພາະວ່າລາວຕົກວິຊາໜຶ່ງເນາະ, ບໍ່ແມ່ນຕົກ ເອີ້ນວ່າຫຼຸດເນາະ, ຫຼຸດ 7 ເນາະ, ມັນຈະບໍ່ນອນຢູ່ໃນເງື່ອນໄຂທີໜຶ່ງແລ້ວ, ມັນຈະມາຢູ່ໃນເງື່ອນໄຂທີສອງແລ້ວ. ເພາະວ່າເງື່ອນໄຂທີໜຶ່ງເຮົາຈະຈັດພວກທີ່ມີຄະແນນ 7 ຂຶ້ນໄປ ຄືທີ່ເວົ້າໄປເມື່ອກີ້ຫັ້ນເນາະ. ຕົວຢ່າງ ຄັນເຮົາຈັດໄປ ຜູ້ທີ່ມີຄະແນນ 7 ຫັ້ນ ຕັ້ງແຕ່ 1 ຫາ 50 ຈັ່ງຊີ້ ຮອດ 10. ແລ້ວບັດນີ້ເຮົາມາເບິ່ງເງື່ອນໄຂທີສອງ ຜູ້ໃດທີ່ມີຕົກ ຫຼືວ່າຫຼຸດ ເອີ້ນວ່າຫຼຸດ 7 ຫັ້ນນະ ວິຊາດຽວ ຫຼືວ່າສອງວິຊາກໍແລ້ວແຕ່ ເຮົາຈະມາຈັດຕໍ່ຈາກຜູ້ທີ່ມາຮອດ 10 ເຮົາກໍຈະຕໍ່ເປັນ 11 12 ໄປປະມານນີ້ເນາະ. ຄືຕົວຢ່າງໃນທີ່ນີ້ກໍຄື ຜູ້ທີ່ບໍ່ຕົກເລີຍມີສອງຄົນນີ້ເນາະ, ຜູ້ທີ່ໄດ້ທີໜຶ່ງກັບທີສອງນີ້ ຄືເຂົາເຈົ້າບໍ່ຫຼຸດ 7 ເລີຍ, ຄະແນນເຂົາເຈົ້າຈະສູງກວ່າ 7 ເນາະ, 7 ຂຶ້ນໄປນີ້ເນາະ. ມີແຕ່ສອງຄົນນີ້ກໍເລີຍໄດ້ທີໜຶ່ງກັບທີສອງ. ບັດນີ້ໝົດແລ້ວເງື່ອນໄຂທີໜຶ່ງນີ້, ເຮົາມາຕໍ່ເງື່ອນໄຂທີສອງ. ເງື່ອນໄຂທີສອງກໍຈະໄດ້ສອງສາມຄົນບໍ ສອງຄົນນີ້. ເງື່ອນໄຂທີສອງອາດຈະແມ່ນອັນນີ້ເນາະ, ກໍເລີຍໄດ້ເປັນ ສາມ ສີ່ ຫ້າ ມາຕາມລຳດັບເນາະ, ເງື່ອນໄຂທີສອງນີ້ເນາະ. ຫຼັງຈາກນັ້ນ ໂຕສຸດທ້າຍກໍຄືຜູ້ທີ່ຕົກ ເງື່ອນໄຂທີສາມເນາະ, ຜູ້ຕົກເຮົາກໍຈຶ່ງມາຈັດອີກເປັນເງື່ອນໄຂໜຶ່ງຕ່າງຫາກເນາະ. ຄືເຮົາຈະເລີ່ມຈາກເງື່ອນໄຂຫຼັກໆຂອງເຮົາປະມານນີ້ເນາະ. ໂອເຄ ແລ້ວເຮົາຈະມາເບິ່ງວິທີການຈັດແບບມີເງື່ອນໄຂຫັ້ນ ເຮົາຈະເຮັດແບບໃດເນາະ. ໂອເຄ ດຽວເອົາຄ່າຕົວນີ້ ປ່ຽນສີກ່ອນ. ໂອເຄ ດຽວຈະລົບຕົວນີ້ອອກມາເນາະ. ໂອເຄ ກ່ອນອື່ນໝົດເຮົາກໍມາໃສ່ຄະແນນຫັ້ນເນາະ. ຫຼັງຈາກນັ້ນກໍມາໄລ່ຄະແນນລວມ ແລ້ວກໍໄລ່ຄະແນນສະເລ່ຍເນາະ. ຫຼັງຈາກນັ້ນຈຶ່ງຈະມາຈັດອັນດັບທີເນາະ. ຄະແນນລວມກໍໃສ່ຊຸດຊ້ຳນີ້ເນາະ. ເຄີຍສອນໄປໃນອີກຄລິບໜຶ່ງຫັ້ນແຫຼະເນາະ ມາເບິ່ງຢູ່ເທິງ ຢູ່ກົດຕົວ i ເບິ່ງໄດ້ເນາະ ແລ້ວກໍສູດສະເລ່ຍເນາະ ແລ້ວກໍຈັດອັນດັບຖີ່ແບບໃສ່ສູດແຣງເນາະ ແຕ່ວ່າຕົວນີ້ຈະມາຈັດແບບມີເງື່ອນໄຂເນາະ. ໂອເຄ ດຽວຂໍເປີດໂຕທີ່ຂ້ອຍເຊື່ອງໄວ້ກ່ອນເນາະ. ໂອເຄເນາະ ກ່ອນອື່ນໝົດເຮົາກໍໄລ່ມາປົກກະຕິໄດ້ຈັ່ງຊີ້ແຫຼະເນາະ ແລ້ວກໍມາໄວ້ຫ້ອງໂຕທີ່ຈັດອັນດັບຖີ່ຈັ່ງຊີ້. ຫຼັງຈາກນັ້ນແມ່ນໃຫ້ສ້າງໂຕນີ້ຂຶ້ນມາເສີມເນາະ ໂຕນີ້ຂ້ອຍໄດ້ສ້າງໄວ້ແລ້ວເນາະ ສ້າງຕົວຕາລາງຂຶ້ນມາເລີຍ ເລີ່ມຕັ້ງແຕ່ 0 ຫາ 10 ຈັ່ງຊີ້ເນາະ ກໍຄືຄະແນນທີ່ເຮົາຈະໄດ້ 0 ຫາ 10 ຈັ່ງຊີ້ໄວ້ເນາະ. ຫຼັງຈາກນັ້ນກໍກຳນົດເງື່ອນໄຂຄືທີ່ໄດ້ເວົ້າໄປເມື່ອກີ້ເນາະ ເງື່ອນໄຂທີໜຶ່ງ ເງື່ອນໄຂທີໜຶ່ງຕົວນີ້ເນາະ 7 ຫາ 10 ເນາະ ແລ້ວເງື່ອນໄຂທີສອງແມ່ນ 5 6 5 6 ທີ່ນີ້ກໍຄືເລີ່ມແຕ່ 5 6 7 8 9 10 ຈັ່ງຊີ້ເນາະ ແລະ ເງື່ອນໄຂທີສາມກໍຄືຕ້ອງຫຼຸດ 4 ລົງມາຈັ່ງຊີ້ເນາະ ກໍຄື 4 3 2 0 ປະມານນີ້ ຄືວ່າຕົກຫັ້ນແຫຼະເນາະ. ໂອເຄ ເງື່ອນໄຂກໍຈະປະມານນີ້ເນາະ ເອົາມາແບ່ງຈັ່ງຊີ້ ແລ້ວກໍມາປ້ອນຕົວເລກເຂົ້າໄປ. ດຽວຂໍປິດດາຕ້າຕົວນີ້ກ່ອນ. ໂອເຄ ຫຼັງຈາກທີ່ເຮົາສ້າງຕົວຕາລາງຈັ່ງຊີ້ມາແລ້ວເນາະ ແລ້ວກໍປ້ອນຂໍ້ມູນໃສ່ດ້ານເທິງຈັ່ງຊີ້ແລ້ວ 10 ຫາ 0 ຈັ່ງຊີ້ເນາະ ແລ້ວເຮົາກໍຈະມາໄລ່ຕົວນີ້ເນາະ ໄລ່ວ່າ ດຽວຂ້ອຍຈະລົບອອກກໍໄດ້ເນາະ ຕົວນີ້ເນາະ ຈະລົບອອກໃຫ້ເບິ່ງເນາະ ວິທີໄລ່ຂອງຕົວນີ້ເນາະ ສູດມັນໄລ່ຄືກັນເນາະ. ຕົວນີ້ຄືຄວາມໝາຍກໍຄື ເຮົາຈະໄປຊອກວ່າຜູ້ນີ້ມີຄະແນນ 10 ຈັກໂຕເນາະ ເຮົາຈະໃສ່ສູດ count if count if ເນາະ ແລ້ວກໍເລືອກຕັ້ງແຕ່ຫ້ອງທຳອິດຫາຫ້ອງສຸດທ້າຍເນາະ ຫ້ອງຄະແນນແຕ່ວິຊາທີໜຶ່ງຈົນຮອດວິຊາສຸດທ້າຍ. ຫຼັງຈາກນັ້ນກໍຈຸດ ແລ້ວກໍເປີດແຂ້ວໜູນີ້ເນາະ ແລ້ວກໍພິມຄຳວ່າເລກ 10 ເຂົ້າໄປ ແລ້ວກໍປິດແຂ້ວໜູ ຈາກນັ້ນກໍເອັນເຕີ ຈະເຫັນວ່າຜູ້ນີ້ໄດ້ຄະແນນມັກ 10 ນີ້ເຈັດໂຕເນາະ ແລ້ວກໍຜູ້ຕໍ່ໆໄປນີ້ແມ່ນເຮົາລາກລົງມາເລີຍເນາະ. ໂອເຄ ລາກລົງມາແລ້ວມັນກໍຈະໄດ້ເລີຍເນາະ. ແລ້ວສຳລັບແຕ່ລະອັນນີ້ເນາະ ກໍຄືກັນເນາະ ໃຊ້ສູດດຽວກັນ ມີແຕ່ປ່ຽນຈາກຄະແນນ 10 ເມື່ອກີ້ເປັນ 9 ເນາະ ເຮົາຢາກຮູ້ວ່າ 9 ມີຈັກໂຕ ແລ້ວກໍ 8 ມີຈັກໂຕ ຈົນມາຮອດສຸດທ້າຍ ຈົນຮອດ 0 ເລີຍເນາະ ເຮົາຈະໃຊ້ສູດດຽວກັນໝົດ ມີແຕ່ປ່ຽນຕົວໃດທີ່ເປັນ 10 ກໍໃສ່ 10 9 8 ຈົນຮອດ 0 ເນາະ. ເນາະ ສູດປະມານນີ້ເນາະ. ໂອເຄເນາະ ສູດມັນເນາະ. ໂອເຄ ຫຼັງຈາກທີ່ເຮົາໄດ້ຕົວນີ້ມາຄົບແລ້ວ ເຮົາຈະມາຈັດອັນດັບຖີ່ບາດນີ້ ວ່າຜູ້ໃດຈະເປັນອັນດັບທີໜຶ່ງ ສອງ ສາມ ຫຍັງໄປຕາມລຳດັບ ໂດຍທີ່ອີງໃສ່ເງື່ອນໄຂຂອງເຮົາຕົວນີ້ເນາະ ໂດຍທີ່ອີງໃສ່ເງື່ອນໄຂຂອງເຮົາ. ໂອເຄ ສຳລັບວິທີໄລ່ນີ້ເນາະ ແມ່ນເຮົາຈະບໍ່ໄດ້ໃສ່ສູດເນາະ ຄືທີ່ຜ່ານມາເຮົາອາດຈະໃສ່ສູດແຣງຫັ້ນເນາະ ສູດແຣງຫັ້ນເນາະ ໂອເຄເນາະ ປົກກະຕິເຮົາຈະໃສ່ສູດນີ້ຈັດອັນດັບຖີ່ເນາະ ແຕ່ວ່າຕົວນີ້ມັນຈະບໍ່ໃສ່ໃຫ້ກວດສອບເງື່ອນໄຂແບບນີ້ໄດ້ເນາະ. ຫຼືວ່າຜູ້ໃດຮູ້ວິທີກໍຄອມເມັນກ້ອງຄລິບແນະນຳກັນໄດ້ເນາະ. ໂອເຄ ແຕ່ວ່າຂ້ອຍຈະມາໃສ່ວິທີການໃສ່ເຄື່ອງມືໃນ Excel ນີ້ຊ່ວຍເນາະ. ໂອເຄ ກ່ອນອື່ນໝົດກໍລາກເນາະ ລາກສ່ວນຫົວຂອງມັນຈັ່ງຊີ້ ແລ້ວກໍມາເຂົ້າ Data ແລ້ວເຂົ້າ Filter ເນາະ. ສັງເກດວ່າມັນຈະມີໂຕນີ້ຂຶ້ນມາເນາະ ທາງຫົວມັນນີ້ເນາະ. ໂອເຄ ໂອເຄ ຫຼັງຈາກນັ້ນເນາະ ເງື່ອນໄຂເຮົາວາງໄດ້ມາໝົດແລ້ວ ຮູ້ແລ້ວ ສູດໂຕທີ່ໄລ່ຕົວພວກນີ້ນີ້ ເຮົາກໍໄດ້ມາແລ້ວ. ແລ້ວຈະມາເບິ່ງວິທີການທີ່ເຮົາຈະໄປຊອກ ຫຼືວ່າໄປຈັດອັນດັບທີ່ຫັ້ນ ເຮົາຈະມີສາມຂັ້ນຕອນຈັ່ງຊີ້ເນາະ. ຂັ້ນຕອນທີໜຶ່ງ ຄືເຮົາຈະໄປປິດເງື່ອນໄຂສອງ ແລະ ສາມເນາະ, ຄືເຮົາຈະໄປປິດເງື່ອນໄຂໂຕນີ້ເນາະ, ປິດເງື່ອນໄຂສອງ ແລະ ສາມນີ້. ເພາະວ່າປິດເງື່ອນໄຂສອງ ແລະ ສາມ ເຮົາຈະໄດ້ເງື່ອນໄຂໜຶ່ງ ແລ້ວເຮົາຈະເອົາພວກທີ່ຢູ່ໃນເງື່ອນໄຂໜຶ່ງນີ້ໄປຈັດອັນດັບທີ່ກ່ອນຫັ້ນນະ. ໂອເຄເນາະ. ວິທີປິດສອງກັບສາມນີ້ ເຮົາຈະປິດຈັ່ງໃດເນາະ? ໂອເຄ ເຮົາມາເບິ່ງນຳກັນເລີຍ. ທີ່ປິດກໍຄືເຂົ້າຈຸດຈັ່ງຊີ້ແມ່ນເນາະ, ແຕ່ລະຈຸດຊີ້ເນາະ. ເຂົ້າໄປປຶບ ແລ້ວກໍໄປປິດ select ກົດແຕ່ສູນເນາະ, ເອົາແຕ່ສູນເນາະ ແລ້ວກໍຈະປິດ. ແລ້ວກໍໜຶ່ງນີ້ກໍປິດ select ແລ້ວກໍກົດສູນ ເກັບມັນໄວ້ select ກົດສູນໃຫ້ມັນໂຊແຕ່ສູນ. ການເຮັດຄືກັນເບິດເນາະ. ຄະແນນມາກສີ່ກໍເຊັ່ນດຽວກັນ ຕິກເອົາແຕ່ສູນເນາະ. ມາກຫ້າເຊັ່ນດຽວກັນ. ຫົກກໍເຊັ່ນດຽວກັນ. ໂອເຄ ຫຼັງຈາກທີ່ເຮົາໄດ້ປິດເງື່ອນໄຂສອງ ແລະ ສາມເປັນທີ່ຮຽບຮ້ອຍແລ້ວ ເຮົາກໍຈະເຂົ້າໄປກັບເງື່ອນໄຂໜຶ່ງ ກໍຄືທີ່ເຫຼືອໃນຕອນນີ້ມີສອງຄົນນີ້ເນາະ. ໂອ້ຍ ໂອເຄ ທີ່ເຫຼືອສອງຄົນນີ້ ທ້າວອັນນີ້ເນາະ ທ້າວສະຫຼາດກັບທ້າວນີນີ້ເນາະ ຈະຢູ່ໃນເງື່ອນໄຂທີໜຶ່ງ. ເຮົາກໍຕ້ອງມາຈັດອັນດັບທີເງື່ອນໄຂໜຶ່ງນີ້ກ່ອນວ່າ ສອງຄົນນີ້ຜູ້ໃດຈະໄດ້ອັນດັບທີຫຼາຍກວ່າກັນເນາະ. ເຮົາກໍມາເລືອກຕົວນີ້ເນາະ. ເຮົາກໍເລືອກ Z5A ກໍຄືເອົາໂຕທີ່ໃຫຍ່ສຸດຂຶ້ນກ່ອນເນາະ. ຄັນເຮົາມີຫຼາຍຄົນ ມັນກໍຈະອອກ 9 ຈຸດ ແລ້ວກໍ 8 ຈຸດຫຍັງລົງມາຕາມລຳດັບເລີຍເນາະ. ຄືຄັນສົມມຸດວ່າເຮົາເອົາແຕ່ນ້ອຍຫາໃຫຍ່ຈັ່ງຊີ້ ມັນກໍຈະໂຊຜູ້ທີ່ໄດ້ນ້ອຍກ່ອນເນາະ, ແຕ່ວ່າເຮົາຕ້ອງເອົາໂຕໃຫຍ່ຂຶ້ນກ່ອນ. ເຮົາຢາກຮູ້ວ່າຜູ້ໃດໄດ້ຄະແນນສູງສຸດເນາະ ທີ່ຢູ່ໃນເງື່ອນໄຂໜຶ່ງນີ້ເນາະ. ໂອ້ຍ ຂໍໂທດ ເຈັບຄໍ. ໂອເຄ ໃນທີ່ນີ້ມີແຕ່ສອງຄົນເນາະ. ໂຕນີ້ແມ່ນເຮົາຕ້ອງໄດ້ພິມເອົາເນາະ ໜຶ່ງ ແລ້ວກໍສອງ ທີ່ເຮົາໄດ້ແລ້ວ ທີໜຶ່ງກັບທີສອງເນາະ. ໂອເຄ ເງື່ອນໄຂໜຶ່ງ ເຮົາໄດ້ສອງຄົນ ຄືທີໜຶ່ງກັບທີສອງ ພິມປະໄວ້ຢູ່ເທິງກ່ອນກໍໄດ້ ເພື່ອຢ້ານລືມ. ແລ້ວບັດນີ້ເຮົາມາເບິ່ງໂຕຕໍ່ໄປ ສອງນີ້ແມ່ນໃຫ້ໄປເປີດເງື່ອນໄຂສອງເນາະ. ເປີດເງື່ອນໄຂສອງກໍຄືໂຕນີ້ນະ ເຮົາຈະໄປເປີດໂຕນີ້ເນາະ. ເປີດເງື່ອນໄຂສອງ ເປີດທັງໝົດເນາະ select ແລ້ວກໍເປີດ ນີ້ກໍ select ແລ້ວກໍທັງໝົດເລີຍ ແລ້ວກໍເປີດອອກເນາະ. ໃນທີ່ນີ້ເຮົາຈະເຫັນວ່າມັນມາອີກສາມຄົນເນາະ ທີ່ຜ່ານເງື່ອນໄຂສອງນີ້ເນາະ. ແລ້ວຈະມາຕໍ່ວ່າໜຶ່ງ ສອງ ແລ້ວຈັດອັນດັບທີສາມ ເຮົາມາເຮັດຄືເກົ່າເນາະ. ເລືອກໃຫ້ມັນໂຕໃຫຍ່ສຸດຂຶ້ນເທິງເນາະ. ໂອເຄ ເມື່ອມັນໄດ້ຈັ່ງຊີ້ແລ້ວເນາະ ຄັນມັນມີຫຼາຍຄົນເດ້ ແລ້ວເຮົາຈະເຊື່ອງໂຕເງື່ອນໄຂໜຶ່ງນີ້ປະໄວ້ກ່ອນເນາະ. ເຮົາຈະເຊື່ອງເງື່ອນໄຂໜຶ່ງໃສ່ໂຕນີ້ເນາະ black ໂຕນີ້ເນາະ. ຄລິກໃສ່ເນາະ ໂອເຄເນາະ. ມັນກໍຈະເຫຼືອແຕ່ສາມຄົນເມື່ອກີ້ເນາະ ທີ່ຢູ່ໃນເງື່ອນໄຂສອງ. ໃນທີ່ນີ້ເຮົາຈະເຫັນວ່າ 9 ຈຸດ 8 ຈຸດ 7 ຈຸດເນາະ ມັນຈະມາຕາມລຳດັບເລີຍ ເພາະວ່າເຮົາເລືອກແຕ່ໃຫຍ່ຫານ້ອຍຈັ່ງຊີ້ເນາະ. ໂອເຄ ເມື່ອກີ້ພວກທີ່ຢູ່ເງື່ອນໄຂໜຶ່ງມີຮອດສອງຄົນເນາະ. ອັນນີ້ເຮົາມາຕໍ່ອັນດັບທີສາມ ຕໍ່ໄປນີ້ກໍຄືອັນດັບທີສີ່ ຕໍ່ໄປນີ້ຄືອັນດັບທີຫ້າ. ເນາະ ເງື່ອນໄຂສອງມີຮອດອັນດັບທີຫ້າ. ໂອເຄ ເຮົາຈະໄປຕໍ່ເງື່ອນໄຂທີສາມ ກໍຄືໄປເປີດເງື່ອນໄຂສາມອອກມາເນາະ ແລ້ວກໍ select ທັງໝົດເລີຍ. ໂອ້ຍ ເຄ ເງື່ອນໄຂສາມເນາະ ດຽວເປີດຕົວນີ້. ໂອເຄ ເງື່ອນໄຂສາມ ເຮົາກໍຈະໂຊຂຶ້ນມາແລ້ວເນາະ ວ່າມີໃຜແດ່ທີ່ຕົກເນາະ. ແຕ່ໃນທີ່ນີ້ເຮົາກໍຕ້ອງໄດ້ຈັດອັນດັບທີຄືກັນເນາະ ສຳລັບເງື່ອນໄຂສາມ ວ່າຜູ້ໃດໄດ້ຄະແນນສູງກໍຈະຕໍ່ຈາກອັນດັບຫ້າເປັນອັນດັບຫົກໄປ ປະມານນັ້ນເນາະ. ເຮົາຈະລຽງແຕ່ໃຫຍ່ຫານ້ອຍເນາະ ເຮົາກໍມາຄືເກົ່າເນາະ ເຂົ້າໂຕນີ້ເນາະ ໂຕ ZHA ເນາະ ແຕ່ໃຫຍ່ຫານ້ອຍນີ້ເນາະ. ໂອເຄ ມັນກໍຈະຈັດລຽງມານະ ຕັ້ງແຕ່ 8 ຈຸດ 7 ຈຸດຫຍັງລົງມາຕາມລຳດັບເນາະ. ນີ້ 8.60 8.80 ເນາະ ເມື່ອກີ້ຮອດອັນດັບທີຫ້າເນາະ ເອົາມາອັນດັບທີຫົກ ຕົວນີ້ກໍຕ້ອງອັນດັບທີເຈັດ. ສອງອັນນີ້ສ່ຳກັນເນາະ 7.80 ກັບ 7.80 ກໍຕ້ອງອັນດັບທີເຈັດສ່ຳກັນ ອັນດັບທີແປດບໍ່ມີ ມາຕໍ່ອັນດັບທີເກົ້າ ແລ້ວກໍອັນດັບທີ 10. ໂອເຄ ຫຼັງຈາກທີ່ເຮົາໄດ້ທັງໝົດສາມເງື່ອນໄຂແລ້ວ ເຮົາກໍຈະມາ select ເນາະ ໃຫ້ມັນໂຊທັງໝົດເນາະ. ໂອເຄ ມັນກໍຈະໂຊມາທັງໝົດເລີຍເນາະ. ໂອເຄ ຖືວ່າເຮົາຈະໄດ້ອັນດັບທີມາທັງໝົດແລ້ວເນາະ. ດຽວຈະລອງລຽງໃຫ້ເບິ່ງເນາະ ແຕ່ນ້ອຍຫາໃຫຍ່ລົງ. ເຮົາຈະມາສັງເກດເບິ່ງເນາະ ອັນດັບທີໜຶ່ງນີ້ໄດ້ 9.4 ອັນດັບທີສອງນີ້ໄດ້ 8.10 ເນາະ ອັນດັບທີສາມໄດ້ 9.4 ເນາະ. ສັງເກດ 9.4 ກັບ 9.4 ເນາະ ຜູ້ໜຶ່ງໄດ້ທີໜຶ່ງ ຜູ້ໜຶ່ງໄດ້ທີສາມ ຜູ້ໄດ້ທີສາມເພາະວ່າລາວຫຼຸດວິຊາໜຶ່ງເນາະ ມີວິຊາໜຶ່ງລາວໄດ້ຫົກເນາະ. ໂອເຄ ຕົວນີ້ຄືກັນເນາະ 8 ຈຸດໄດ້ທີສີ່ 7 ຈຸດໄດ້ທີຫ້າ. ຜູ້ນີ້ບັດນີ້ 8.60 ເນາະ ຄະແນນສູງກວ່າທີສີ່ກັບທີຫ້າອີກເນາະ ແຕ່ວ່າລາວຄືໄດ້ທີຫົກ ເພາະວ່າລາວຕົກວິຊາໜຶ່ງເນາະ ມີວິຊາໜຶ່ງນີ້ລາວຕົກ ລາວກໍເລີຍຕ້ອງໄປຢູ່ໃນເງື່ອນໄຂທີສາມເນາະ. ໂອເຄ ປະມານນີ້ເນາະ ການຈັດແບບມີເງື່ອນໄຂເນາະ. ຫຼັງຈາກທີ່ເຮົາຈັດແລ້ວ ເຮົາກໍມາເຊື່ອງຕົວນີ້ເລີຍກໍໄດ້ເນາະ ຕົວນີ້ ເຮົາຈະລາກມາຄືຂ້ອຍເມື່ອກີ້ຫັ້ນ ຄລິກຂວາແລ້ວກໍ hide ເນາະ ໃຫ້ມັນເຊື່ອງໄວ້ເນາະ ປະມານນີ້ເນາະ. ເວລາເຮົາໄປປິ່ນ ເຮົາກໍຈະປິ່ນໄດ້ແຕ່ຈັ່ງຊີ້ເນາະ ຫຼືວ່າເຮົາຢາກໂຊອັນຕົກອີ່ຫຍັງ ເຮົາກໍໂຊໄດ້ເນາະ. ຄັນເຮົາຈະໂຊແຕ່ຄະແນນສະເລ່ຍ ຫຼືຄະແນນລວມ ຄະແນນສະເລ່ຍ ແລ້ວກໍຈັດອັນດັບທີ ມັນກໍຈະໂຊມາໃຫ້ເນາະ. ໂອເຄ ຖືວ່າເຮົາໄດ້ຈັດອັນດັບທີເປັນທີ່ຮຽບຮ້ອຍແລ້ວເນາະ ແລ້ວເຮົາກໍຈະໃຫ້ມັນປັບໃຫ້ມັນໄປສູ່ຄ່າເດີມເກົ່າຂອງມັນຫັ້ນ ຄືເຮົາຈະມາລຽງລຳດັບຄືເກົ່າເນາະ ຕັ້ງແຕ່ໜຶ່ງ ສອງ ສາມ ຂຶ້ນມາຕາມລຳດັບເນາະ ຄລິກຂວາແຕ່ນ້ອຍຫາໃຫຍ່ເນາະ ເລີ່ມແຕ່ໜຶ່ງມາ. ໂອເຄ ມັນກໍຈະໂຊມາ ໜຶ່ງ ສອງ ສາມ ສີ່ ຫ້າ ລາຍຊື່ແຕ່ລະຄົນຫັ້ນເນາະ. ໂອເຄ ມາປຶບຈັ່ງຊີ້ເນາະ ມັນກໍຈະມາເຫັນອັນດັບທີ ຜູ້ນີ້ເນາະ ໄດ້ອັນດັບທີເກົ້າ ຜູ້ທີສອງນີ້ໄດ້ອັນດັບທີຫົກ ຜູ້ທີສາມນີ້ໄດ້ອັນດັບທີເຈັດ ຜູ້ທີສີ່ເນາະ ລົງໄປຈົນຮອດຜູ້ທີ 10 ເນາະ ໄດ້ອັນດັບທີໜຶ່ງເນາະ. ກໍຈະປະມານນີ້ເນາະ ການຈັດແບບມີເງື່ອນໄຂເນາະ. ໂອເຄ ມັນອາດຈະບໍ່ໃຊ້ສູດເນາະ ແຕ່ວ່າມັນກໍໃຊ້ເຄື່ອງມືໃນ Excel ເຂົ້າມາຊ່ວຍ. ຄິດວ່າວິທີນີ້ມັນກໍໜ້າຈະຊ່ວຍຫຼຸດຜ່ອນທີ່ເຮົາຈະມາເລືອກເບິ່ງວ່າຜູ້ໃດໄດ້ຈັກຈຸດຈັກຈຸດ ແລ້ວຈະມາຄີຄະແນນເອົາເນາະ ມັນແຮ່ງສັບສົນກວ່ານີ້ເນາະ. ຕົວນີ້ເຮົາກໍຈະຊ່ວຍປະຢັດເວລາຂຶ້ນໜ້ອຍໜຶ່ງ ເຖິງວ່າມັນຈະບໍ່ໃຊ້ສູດ ແຕ່ວ່າເຮົາກໍໃຊ້ຟັງຊັນຊ່ວຍໄດ້ຢູ່ເນາະ. ຫຼືວ່າຜູ້ໃດມີສູດທີ່ສາມາດແນະນຳໄດ້ກໍຄອມເມັນແນະນຳກັນໄດ້ເນາະ. ໂອເຄ ສຳລັບຄລິບນີ້ເນາະ ກໍຈະຂໍຈົບພຽງເທົ່ານີ້ເນາະ. ຢ່າລືມກົດຕິດຕາມຊ່ອງ YouTube ໂຮງຮຽນ IT ແລ້ວກໍ Facebook ໂຮງຮຽນ IT ເນາະ ເພື່ອບໍ່ໃຫ້ພາດຄລິບໃໝ່ໆ.